ເຈົ້າ, ຂ້າພະເຈົ້າຊື່ ແກ້ວ ລັດຕະນະສີຫາວົງ, ຄະນະປະຈຳພັກແຂວງ, ຮອງຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ, ຮອງປະທານສະພາປະຊາຊົນແຂວງ, ໃນນາມຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດໝາຍເລກ 4. ມື້ນີ້ຂ້າພະເຈົ້າໄດ້ມີຄວາມຮູ້ສຶກດີໃຈທີ່ໄດ້ມີໂອກາດລົງມາແນະນຳຕົນເອງຕໍ່ຜູ້ທີ່ມີສິດປ່ອນບັດເລືອກຕັ້ງຢູ່ທີ່ກຸ່ມ 8 ບ້ານເບີນໄຊ ເມືອງໂພນທອງ ແຂວງຈຳປາສັກ. ໂອກາດທີ່ໄດ້ລົງມານີ້ກໍເຫັນວ່າບັນຍາກາດໃນການເຂົ້າຮ່ວມການຟັງການແນະນຳໂຕຂອງຜູ້ສະໝັກຮັບເລືອກຕັ້ງ ກໍມີບັນຍາກາດຟົດຟື້ນດີ, ປະຊາຊົນກໍເຂົ້າຮ່ວມຈຳນວນຫຼວງຫຼາຍ ແລະ ພ້ອມດຽວກັນຜູ້ສະໝັກກໍໄດ້ແນະນຳຕົນເອງຢູ່ໃນບັນຍາກາດທີ່ດີ ແລະກະສ້າງຄວາມສົນໃຈໃຫ້ພໍ່ແມ່ພີ່ນ້ອງປະຊາຊົນຜູ້ທີ່ມາຮັບຟັງການແນະນຳຕົວໄດ້ດີເນາະ, ເຊິ່ງເຮັດໃຫ້ບັນຍາກາດຂອງການແນະນຳຕົວນີ້ເຕັມໄປດ້ວຍບັນຍາກາດທີ່ມີຄວາມໝາຍ ແລະ ຄວາມສຳຄັນ. ໃນນັ້ນ ຜູ້ສະໝັກທັງຫຼາຍກໍໄດ້ແນະນຳຕົວເອງ, ປະຫວັດການເຄື່ອນໄຫວໂດຍຫຍໍ້, ຫຼັກໆກໍແມ່ນເນັ້ນໃສ່ຮຽກຮ້ອງ ແລະ ເຊີນຊວນຜູ້ທີ່ມີສິດປ່ອນບັດເລືອກຕັ້ງທີ່ຄົບມາດຕະຖານເງື່ອນໄຂຕາມທີ່ກົດໝາຍກຳນົດໄວ້ນັ້ນ ໄດ້ອອກມາໃຊ້ສິດເລືອກຕັ້ງຂອງຕົນຢູ່ໃນວັນທີ 22 ເດືອນກຸມພາ 2026 ເພື່ອໃຫ້ບັນລຸຕາມຄາດໝາຍ ກໍຄືຮັບປະກັນໃຫ້ໄດ້ 4 ສ່ວນຮ້ອຍຕາມທີ່ພວກເຮົາໄດ້ກຳນົດໄວ້ເນາະ. ອັນນີ້ແມ່ນຂ້າພະເຈົ້າມີຄວາມຮູ້ສຶກດີໃຈຫຼາຍໃນນາມຜູ້ສະໝັກຮັບເລືອກຕັ້ງ.